ນ້ຳຕິດຢູ່ບໍ່? ກິນເຂົ້າຢູ່ບໍ່? ບໍ່ທັນໃສ່ເຂົ້າແລ້ວຫຼືບໍ່ເດ? ໄປເບິ່ງນະ ຟືນ ຟັນມືກັນ ຟັນມານີ້ ຟັນມານີ້. ມຶງບໍ່ຈັບຫັກນີ້ຊິໄດ້ ຟັນ ຈັບຟັນແດ່ເດ້ ບໍ່ສຸກຊິໄດ້ ມຶງຟັນ ໄປໃຫ້ໝໍນັ້ນເອົາມາ ເຂົ້າມາ ບອກໄປ ເຂົ້າມາ ເຝົ້າຄ້າງ ຊ້ຳ ສຶກໄວ້ໆແດ່ ເຝົ້າຄ້າງ ໄວ້ແດ່ ນີ້ລະ ນີ້ຄືເດ້. ມັນຄືດ້ານຕິດແທ້ເນາະ ເບິ່ງກ່ອນ ເບິ່ງກ່ອນ ດຽວຟັງ ຟັງ ຟັງ ຟັງໄປ ຟັງ ຟັງ ຕ້ອງໃສ່ແບບທັນສະໄໝເດ້ ທັນສະໄໝນີ້ແຫຼະ. ຈະໄດ້ມັນເປັນການໜຶ້ງເຂົ້າທີ່ທັນສະໄໝເນາະ. ທີ່ບໍ່ເຄີຍມີໃຜເຮັດມາກ່ອນ. ຊົ່ວໂມງດຽວໃຫ້ສຸກເລີຍໂລດນະ. ເປັນວັນໜຶ່ງເຂົ້າເຢັນ ເຂົ້າເຢັນ ເຢັນບໍ່? ເອົາເຢັນມາໃສ່. ໄວ້ແດ່ ມາເພຍສ່ຳໃດມື້ນີ້. ຈັກໂລ ຈັກໂລ ມີເພື່ອນ ແມ່ນໆໆ ໂອ້ຍ ຟັນຕີນຢູ່ເດ້ ລະວັງເດີ ຟັນເລັບເປັນຂາດ ໄປສຽວເອົາຕີນ ເຮັດແນວໃດລະ? ຄັນເຂົາມາເຫັນ ເຂົາຢາກເຮັດນຳເຮົາໄດ໋ແບບເນາະ. ມັນໄວດີ. ຈັກໂຕນີ້ຊື້ມາແຕ່ດົນເລີຍ ເຕົາລົມ ເປັນດົນເຕີບແລ້ວ ແຕ່ວ່າຄຸນນະພາບກໍດີເຕີບ. ໜຶ້ງແບບທຳມະຊາດ. ໂອ້ຍ ໜຶ້ງແບບທຳມະຊາດບໍ່ໄດ້ກິນ ຊຸມື້ນີ້. ເອົາ ພໍແລ້ວ ພໍແລ້ວ ເອົາໃສ່ໄວ້ ຫຼາຍໆ ກິນບໍ່ເບິດດອກ. ເອົາໃສ່ໄວ້ ເອົາເຢັນແລ້ວ ເອົາເຢັນ ເອົາເຢັນກ່ອນ. ພໍກໍເອົາມາໜຶ້ງໃໝ່ ເອົາໜຶ້ງໄວ້ຢູ່ນີ້. ຊິແລ້ວເນາະ ຕົງນີ້ເນາະ. ຈັກໜ່ອຍໃຫ້ພໍ່ໄປເອົາຊີ້ນຄວາຍມາຈັກໜ່ອຍ ເຮັດມາເພຍ. ຕຶກມາ ສາມເອົາ ໄປຫານັ່ງຫຼິ້ນໄດ້ແລ້ວບັດນີ້ ໄປບໍ່ເລີຍນະ. ພໍດີແລ້ວ ພໍດີເນາະ. ນັ່ງຖ້າ ໂຕຢູ່ຕັ້ງ.